ຕີພິເສດ. ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບໂຈມຕີ ບັ່ນທອນກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ລະບົບອື່ນໆທຸບຕີດັບສູນສັດຕູຢ່າງພິນາດຫານ, ຕ້ານການຊຶມຈາກຊາຍແດນເຮົາ. ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມພູຜາປ່າດົງ ເຂດທຸລະກັນດານ, ເຂົ້າຮ່ວມປ້ອງກັນກອງປະຊຸມ ແລະ ວັນບຸນປະຫວັດສາດສຳຄັນຕ່າງໆລະດັບຊາດ, ພາກພື້ນ ແລະ ສາກົນ ທີ່ລາວເຮົາເປັນເຈົ້າພາບ. ກ້ອນເລົ່າຮົບສືບຂ່າວ. ເລົ່າຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 25 ເດືອນທັນວາ ປີ 1945 ທີ່ແຂວງຫົວພັນ, ເຊິ່ງມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູແກ້ວຕາທິບ ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ, ລຽງລາຍກົນອຸບາຍມາກມາຍຂອງຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ມອບໄວ້ລາຍງານຂັ້ນເທິງ, ແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກອງກຳລັງເພິ່ນກໍໄດ້ມາຝຶກຊ້ອມຢູ່ທີ່ສະໜາມ ຫຼວງ. ກອງກຳລັງທະຫານຊາຍແດນ. ກຳລັງທະຫານຊາຍແດນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 2012 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນແຫ່ງຊາດ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັ້ງທ່າຢູ່ປ້ອມດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກຳລັງທ້ອງຖິ່ນ ແລະ ກຳລັງຫຼວງມີເວລາປັບປຸງ ແລະ ກຽມພ້ອມປະຕິບັດໜ້າທີ່ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ກ້ອນທະຫານອາກາດຍິງ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກເອື້ອຍນ້ອງແມ່ຍິງສັງກັດກອງຮ້ອຍໂດດຈອບ 306 ກອງພັນໃຫຍ່ 703 ແລະ ເອື້ອຍນ້ອງນັກບິນສັງກັດກອງພັນໃຫຍ່ 702. ໃນໂອກາດວັນສຳຄັນຂອງພັກຂອງຊາດ, ເອື້ອຍນ້ອງດັ່ງກ່າວໄດ້ໂດດຈ້ອງຢ່າງກ້າຫານ, ຮູບແຖວ ແລະ ສີສັນຂອງຈ້ອງໄດ້ປະດັບທ້ອງຟ້າສີຄາມຢ່າງສວຍງາມ. ແລະ ຕໍ່ດ້ວຍກ້ອນເລົ່າຮົບລົດຖັງຍານເກາະ. ເລົ່າຮົບລົດຖັງຍານເກາະໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບເລົ່າຮົບອື່ນໆ ສູ້ຮົບຢ່າງພິລະອາດຫານ ບົນສະໜາມຮົບຕໍ່ສູ້ກູ້ຊາດ, ຕ້ານການຮຸກຮານຂອງຈັກກະພັດ ແລະ ລູກແລ່ງຕີນມືຂອງພວກມັນ. ເດັ່ນກວ່າໝູ່ແມ່ນບ່ອນຮົບຢູ່ຊຽງຂວາງ ແລະ ບ່ອນຮົບລາບເຊິ່ງ 719 ຢູ່ແຂວງສະຫວັນນະເຂດ. ເລົ່າຮົບລົດຖັງຍານເກາະໄດ້ສ້າງຜົນງານ ແລະ ວີລະກຳອັນລ້ຳເລີດຫຼາຍປະການ. ກ້ອນເລົ່າຮົບປືນໃຫຍ່ໜ້າດິນ ໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ໄລຍະແຫ່ງການຕໍ່ສູ້ກູ້ຊາດໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເລົ່າຮົບປືນໃຫຍ່ໜ້າດິນ ໄດ້ພ້ອມກັບເລົ່າຮົບອື່ນໆສູ້ຮົບຕີຕ້ານການເຊື່ອມຍຶດຊາຍແດນຂອງສັດຕູຢ່າງພິລະອາດຫານ ໂດຍສືບຕໍ່ມູນເຊື້ອອັນດີງາມຂອງຕົນ. ເລົ່າຮົບປືນໃຫຍ່ໜ້າດິນນັບມື້ໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ກ້ອນເລົ່າຮົບປ້ອງກັນອາກາດ. ເລົ່າຮົບປ້ອງກັນອາກາດໄດ້ຮັບການສ້າງຕັ້ງຂຶ້ນໃນປີ 1961. ເລົ່າຮົບປ້ອງກັນອາກາດມີໜ້າທີ່ສູ້ຮົບປ້ອງກັນທີ່ຕັ້ງ ແລະ ນ່ານຟ້າເຂດປົດປ່ອຍ, ຍິງຕ້ານ ແລະ ທຳລາຍກຳລັງທັບອາກາດຂອງສັດຕູທັງເວັນ ແລະ ຄືນຢ່າງພິລະອາດຫານ. ເດັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫິນ ຊຽງຂວາງ ແລະ ແຫ່ງອື່ນໆໃນທົ່ວປະເທດ, ຍິງລຳສັດຕູຕົກເປັນຈຳນວນຫຼວງຫຼາຍ. ກ້ອນເລົ່າຮົບສ້າງແສງ. ເລົ່າຮົບສ້າງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ມີໜ້າທີ່ທຳລາຍສິ່ງກີດຂວາງ, ເປີດທາງໄຂໃຫ້ທະຫານຫ້າມບຸກໂຈມຕີຝ່າຍກົງກັນຂ້າມ, ກໍ່ສ້າງສິ່ງກີດກັ້ນການບຸກໂຈມຕີຂອງສັດຕູ, ເປັນກຳລັງກໍ່ສ້າງຂົວທາງ, ສ້າງຄ້າຍຄູ ແລະ ເຮັດໜ້າທີ່ກອບກູ້ຊ່ວຍເຫຼືອປະຊາຊົນເມື່ອເກີດໄພພິບັດ. ຜ່ານໄລຍະແຫ່ງການເຕີບໃຫຍ່ສູ້ຮົບມີໄຊ, ມີຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ, ຫຼາຍກົມກອງໄດ້ກາຍເປັນກອງໂຕແບບ, ເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້. ແລະ ຕໍ່ດ້ວຍກ້ອນເລົ່າຮົບສື່ສານ. ເລົ່າຮົບສື່ສານສ້າງຕັ້ງຂຶ້ນໃນປີ 1954 ເປັນກຳລັງຕິດຕໍ່ປະສານງານລະຫວ່າງກົມກອງ ແລະ ຮົບຕ່າງໆ ໃນເວລາກຽມພ້ອມສູ້ຮົບ, ຮັບໃຊ້ສູ້ຮົບ ແລະ ຕິດຕໍ່ປະສານງານລະຫວ່າງແນວໜ້າ, ແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ເລົ່າຮົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນເລົ່າຮົບເສນາຮັກ ເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ. ເລົ່າຮົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ເດືອນພະຈິກ ປີ 1954. ໄລຍະຜ່ານມາໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ, ຈະຢູ່ໃນບັ້ນຮົບບັ້ນຕີໃດ ກໍລ້ວນແຕ່ມີການປະກອບສ່ວນຂອງແພດໝໍ, ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິບັດ. ປັດຈຸບັນເລົ່າຮົບເສນາຮັກໄດ້ມີຂັ້ນແຖວແພດໝໍທີ່ມີລະດັບວິຊາການ, ຜູ້ນຳໃຊ້ເຕັກນິກທີ່ທັນສະໄໝເຂົ້າໃນການປິ່ນປົວຟື້ນຟູສຸຂະພາບຂອງພະນັກງານນັກຮົບໃນທົ່ວກອງທັບ ກໍຄືປະຊາຊົນລາວບັນດາເຜົ່າ. ກ້ອນກອງຫຼອນ ແມ່ນກຳລັງ ເຄິ່ງຂອງກອງອາວຸດຂອງປະຊາຊົນລາວບັນດາເຜົ່າ ເປັນກຳລັງຫຼັກແຫຼ່ງ ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ. ໃນສະໄໝຕໍ່ສູ້ກູ້ຊາດ, ກຳລັງກອງຫຼອນກໍໄດ້ຄຽງບ່າຄຽງໄຫຼ່ກັບກຳລັງຫຼວງ, ກຳລັງທ້ອງຖິ່ນ ເຄື່ອນໄຫວເຮັດໜ້າທີ່ສູ້ຮົບຕີສັດຕູ. ໃນຍາມສັນຕິພາບກໍໄດ້ແກ້ຄວາມຂັດແຍ່ງການເມືອງການທະຫານ, ເຮັດໜ້າທີ່ປົກປັກຮັກສາບ້ານ, ກຸ່ມບ້ານ, ເປັນກຳລັງຫຼັກແຫຼ່ງຂອງບ້ານປ້ອງກັນສະຫງົບ ແລະ ກຸ່ມບ້ານສະຫງົບຕິດລຽນຢ່າງແໜ້ນແກ່ນ. ກອງກຳລັງປ້ອງກັນຕົວ ເປັນກຳລັງເຄື່ອງປະກອບອາວຸດຈັດຕັ້ງຂຶ້ນຢູ່ຕາມກະຊວງ, ສຳນັກງານ, ອົງການ, ໂຮງຈັກໂຮງງານ ແລະ ກິດຈະການຕ່າງໆ ທີ່ມີຄວາມຈຳເປັນ ໃຕ້ການຊີ້ນຳໂດຍກົງຂອງຄະນະພັກ, ຄະນະອົງການຂັ້ນຕົ້ນ, ມີພາລະບົດບາດຮັບປະກັນຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ໃນຂອບເຂດຄວາມຮັບຜິດຊອບ, ກຽມພ້ອມສູ້ຮົບສະກັດກັ້ນທຸກການລະເມີດລະບຽບກົດໝາຍ, ເຂົ້າຮ່ວມໃນການຜະລິດແກ້ໄຂຊີວິດການເປັນຢູ່ໃຫ້ຮັ່ງມີເຂັ້ມແຂງ. ແລະ ຕໍ່ດ້ວຍກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດ ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍກ້ອນກຸ່ມໄຊປ້ອງກັນຄວາມສະຫງົບ. ກຸ່ມໄຊປ້ອງກັນຄວາມສະຫງົບ ແມ່ນສະແດງໃຫ້ເຫັນເຖິງທາດແທ້, ມູນເຊື້ອ, ຜົນງານ ແລະ ໄຊຊະນະຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ຕະຫຼອດໄລຍະ 64 ປີແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ສູ້ຮົບມີໄຊ ແລະ ເຂັ້ມແຂງທຸກກ້າວ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກ້ອນນາຍຕຳຫຼວດປ້ອງກັນຄວາມສະຫງົບ. ນາຍຕຳຫຼວດປ້ອງກັນຄວາມສະຫງົບ ແມ່ນສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງຂອງນາຍຕຳຫຼວດໃນກຳລັງປ້ອງກັນຄວາມສະຫງົບ, ມີພາລະບົດບາດ ແລະ ລະບົບກົງຈັກການຈັດຕັ້ງຄົບຖ້ວນ, ມີລະບອບແບບແຜນທີ່ທັນສະໄໝ ແລະ ມີລະບຽບວິໄນເຂັ້ມງວດ ໃນການຊີ້ນຳບັນຊາກຳລັງປ້ອງກັນຄວາມສະຫງົບ. ເຮັດສຳເລັດໜ້າທີ່ການເມືອງ, ວິຊາສະເພາະທີ່ພັກລັດ ແລະ ການຈັດຕັ້ງ. ທຸກທ່ານສາມາດກົດໄລກົດແຊເພື່ອໃຫ້ພໍ່ແມ່ປະຊາຊົນມາຮັບຊົມຢູ່ໃນໄລຟ໌ສົດນີ້ນຳກັນ ເພື່ອມາເບິ່ງບັນຍາກາດຝຶກຊ້ອມເດີນສວນສະໜາມສະເຫຼີມສະຫຼອງວັນຊາດ ຫຼື ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ປ້ອງກັນ ແລະ ອຳນວຍຄວາມສະດວກ ເຊິ່ງມື້ນີ້ເພິ່ນກໍໄດ້ມາຝຶກຊ້ອມ ແຂກພາຍໃນ ແລະ ຕ່າງປະເທດ ຕະຫຼອດເຖິງປະຊາຊົນລາວບັນດາເຜົ່າ ມື້ນີ້ກໍຄືວັນທີ 14 ພະຈິກ 2025 ໄດ້ປະຕິບັດໜ້າທີ່ດ້ວຍຄວາມອົງອາດກ້າຫານ ເທົ່າທຽມກັບຕຳຫຼວດຈະລາຈອນເພດຊາຍ ສາມາດຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ ໃນການປະກອບສ່ວນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ແລະ ຕໍ່ດ້ວຍກ້ອນກຳລັງຕຳຫຼວດປ້ອງກັນສູນກາງ. ກຳລັງຕຳຫຼວດປ້ອງກັນສູນກາງ ແມ່ນກຳລັງປະກອບອາວຸດວິຊາສະເພາະໜຶ່ງ ທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດພູມັນ ແຂວງຫົວພັນ ມີພາລະບົດບາດເປັນເສນາທິການໃນການຄົ້ນຄວ້າວາງແຜນວິທີປ້ອງກັນຜູ້ນຳພັກລັດ, ແຂກຂັ້ນສູງຂອງຕ່າງປະເທດ, ກອງປະຊຸມ, ງານສຳຄັນລະດັບຊາດ, ລະດັບສາກົນ ໃຫ້ມີຄວາມປອດໄພຮອບດ້ານ. ກອງກຳລັງກອງບັນຊາການປ້ອງກັນເຄື່ອນທີ່. ກອງບັນຊາການປ້ອງກັນເຄື່ອນທີ່ ແມ່ນມີຕົ້ນກຳເນີດມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ ແມ່ນລະບົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນປ້ອງກັນສະກັດກັ້ນ ແລະ ເປັນກຳລັງປະຈຳການກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສະພາບປະກົດການທີ່ຢູ່ໃນສັງຄົມ ທີ່ອາດຈະເກີດຂຶ້ນໃນທຸກກໍລະນີ ໃຫ້ທັນເວລາ ແລະ ມີປະສິດທິຜົນສູງ. ກ້ອນ ທີລະກ້ອນ ສ້າງໄອດອລ ຕັ້ງປືນດ້ວຍຕົວເອງ ປະຕິບັດ. ຕໍ່ໄປ ນະຄອນຫຼວງວຽງຈັນ ກ້ອນຕົວແທນປະຊາຊົນລາວບັນດາເຜົ່າ. ກ້ອນກະຊວງວັດທະນະທຳ ແລະ ການທ່ອງທ່ຽວ. 15 16 ຫຼຸດຕະຫຼອດ. ສະເໜີທຸກພາກສ່ວນ ພວກເຮົາຈະສືບຕໍ່ຫັດແອບຮອບສອງ ສະເພາະຂັ້ນຕອນ.